ນະມັດສະການ ຈະເລີນພອນນະ ອອກຕົນໂຍມນະ. ຕອນນີ້ກໍຄະນະສົງນະ ກຳລັງເດີນບິນທະບາດໄປທີ່ວັດໄທນາລັນທານະ ທີ່ເມືອງພາຣານະສີ. ມີວັດໄທຢູ່ທີ່ຕົງທີ່ພະສຳມາສຳພຸດທະເຈົ້າສະແດງທຳມະເທດສະນາ ທຳມະຈັກກັບປະວັດຕະນະສູດນີ້ນະ ຄັ້ງແລກ. ແຕ່ຈະມີວັດໄທຢູ່ ມີສອງວັດສາມວັດ ແຕ່ວ່າຕົງນີ້ບໍ່ແມ່ນບ່ອນທີ່ຄະນະສົງນອນນະ ທີ່ນີ້ ສະຖານທີ່ນີ້ ແຕ່ເປັນບ່ອນທີ່ມາທ່ຽວຊົມ ຫຼືວ່າກາບສັກກາລະບູຊາພະພຸດທະຮູບອົງທີ່ຢືນເທີເດີຢູ່ກາງຕົງໜ້ານີ້ແຫຼະນະ. ພະອາຈານກໍຈະນຳພາຄະນະສົງມາກາບສັກກາລະທຸກໆປີນະ. ຕົງນີ້ກໍເປັນວັດໄທ ວັດໄທກຸສິນາລາ. ວັດນີ້ກໍສວຍສົດງົດງາມນະ ມີປ່າໄມ້ປ່າຕອກ ແລ້ວກໍມີສະຖານທີ່ບ່ອນໂຮງຮຽນດ້ວຍ ໂຮງຮຽນ ນຳພາໃຫ້ເດັກນ້ອຍຊາວອິນເດຍໄດ້ມາສຶກສາ ໄດ້ຮ່ຳຮຽນ ຮຽນທາງໂລກ ແລ້ວກໍທາງທຳນຳ. ຕົງນີ້ກໍດີ ປີທີ່ແລ້ວກໍໄດ້ມາກາບສັກກາລະຕົງນີ້ ກໍໄດ້ມາທ່ຽວຊົມ ໄດ້ມາເບິ່ງນະ ແຕ່ໄປປີນີ້ກໍໄດ້ມາກາບອີກຄັ້ງໜຶ່ງນະ. ແຕ່ຍັງບໍ່ເຄີຍມາພັກ ຫຼືວ່າມາພັກນອນພັກເຊົາເລີຍນະ ມີແຕ່ມາທ່ຽວຊົມ ເປັນສະຖານທີ່ທີ່ທ່ຽວຊົມເສີຍໆເນາະ. ແຕ່ເປັນວັດໄທ ວັດໄທນາລັນທາ ບໍ່ແມ່ນກຸສິນາລານະ ວັດໄທນາລັນທາ. ຢູ່ຕົງທີ່ປ່າອິສິປະຕະນະນັ້ນລະ ມະລຸຄາທະຍະວັນ.